ຈົ້າ ທ່ານຜູ້ຊົມ ຫຼັງຈາກທີ່ວ່າສະຖານະການມັນປ່ຽນໄປນີ້ ກ່ຽວກັບເລື່ອງຍວນຍານພາຫະນະ ເຂົ້າໃຈວ່າມັນຍາກກ່ຽວກັບເລື່ອງນ້ຳມັນຫັ້ນນະ ແຕ່ວ່າເຮົາເຫັນແບບວ່າຍວນຍານພາຫະນະດຽວນີ້ກໍເພີ່ມຂຶ້ນຫຼາຍກວ່າເກົ່າຊ້ຳ ເນື່ອງຈາກວ່າດຽວນີ້ນີ້ ຜູ້ຄົນນີ້ ຫັນມາຊື້ລົດໄຟຟ້ານີ້ຫຼາຍເລີຍເຈົ້າ. ຈາກລາຄາແຕ່ກີ້ນີ້ ລົດໄຟຟ້ານີ້ແບບວ່າລາຄາເຊວນີ້ມີການໂປຣໂມດອັນນັ້ນອັນນີ້ຫຼາຍແທ້ຫຼາຍວ່ານະເຈົ້າ ທ່ານຜູ້ຊົມ. ແຕ່ວ່າມາຕອນນີ້ນີ້ ການໂປຣໂມດນະແທບຈະບໍ່ມີ ເນື່ອງຈາກວ່າລົດໄຟຟ້າເພິ່ນໄດ້ຂາຍດີໂພດເນາະ. ແຕ່ກີ້ນີ້ເຄື່ອງແຈກເຄື່ອງແຖມນີ້ໃຫ້ຕະຫຼອດ ເພາະວ່າເຂົາເຈົ້າຕ້ອງການຢາກທຳລາຍໄດ້ກ່ຽວກັບເລື່ອງການຍອດຂາຍຫັ້ນນະເຈົ້າ. ມາດຽວນີ້ນີ້ ໂອ້ ຍາກອີ່ຫຼີ ລົດຈົນບໍ່ມີຂາຍເດີ ດຽວນີ້ເດີ. ເວົ້າຄວາມຈິງ ອັນນີ້ເຮົາບໍ່ໄດ້ເວົ້າໂຍກເນາະ ລົດໄຟຟ້າຈົນບໍ່ມີຂາຍເຈົ້າ. ແມ່ນໃຜທີ່ຈະຊື້ນີ້ກໍຄືຕ້ອງໄດ້ອໍເດີກ່ອນ ອໍເດີແລ້ວກໍບໍ່ໄດ້ໝາຍຄວາມວ່າຊິໄດ້ຕາມຕ້ອງການໄວໆ ບໍ່ແມ່ນເດີເຈົ້າ. ຂີ້ຮ້າຍກໍໃຊ້ເວລາດົນ. ນີ້ມັນເປັນຫຍັງທີ່ບົ່ງບອກແລ້ວວ່າ ໃນປັດຈຸບັນນີ້ຄົນເຮົານີ້ ຄົນລາວເຮົາ ໂດຍສະເພາະແມ່ນໃນນະຄອນຫຼວງວຽງຈັນນີ້ ມີການຕື່ນຕົວຫຼາຍແລ້ວ ກ່ຽວກັບເລື່ອງໃຊ້ລົດໄຟຟ້ານີ້. ເພາະວ່າຫຍັງ? ເພາະວ່ານ້ຳມັນເນາະເຈົ້າ. ຕໍ່ໃຫ້ເພິ່ນວ່ານ້ຳມັນມັນພຽງພໍຢູ່ກໍແມ່ນແທ້ ເພິ່ນກໍພຽງພໍແທ້ເນາະ ແຕ່ວ່າສະຖານະການມັນບໍ່ປົກກະຕິຫັ້ນນະເຈົ້າ. ຕ້ອງໃຊ້ຄຳວ່າບໍ່ປົກກະຕິເດ້. ເນື່ອງຈາກຫຍັງ? ເນື່ອງຈາກວ່າສະຖານະການໂລກຂອງເຮົານີ້ ມັນບໍ່ສະຫງົບຫັ້ນນະເຈົ້າ. ມັນເປັນມາຕະຫຼອດ ມັນບໍ່ນິ່ງ ມັນບໍ່ເປັນຄືເກົ່າແລ້ວຫັ້ນນະ. ບໍ່ຮູ້ວ່າສົງຄາມມັນຊິຂະຫຍາຍໄປຈັ່ງໃດ ມັນຊິເປັນຈັ່ງໃດຕໍ່. ຄືເຮົາຮູ້ນຳກັນຕອນນີ້ກໍຖືວ່າຍັງຄົງສູ້ຮົບກັນຢູ່ເນາະ ຢູ່ຕາເວັນອອກກາງ ຈັກສົງຄາມຣັດເຊຍ ຢູເຄຣນ ຕາເວັນອອກກາງ. ສະນັ້ນມັນສົ່ງຜົນກະທົບຫຼາຍຕໍ່ກັບຜູ້ທີ່ຜະລິດນ້ຳມັນບໍ່ໄດ້ ຄືກັນກັບປະເທດເຮົານີ້ແຫຼະ. ອັນນີ້ລະຄືເຫດຜົນທີ່ວ່າເປັນຫຍັງຄົນຕ້ອງເລືອກມາໃຊ້ລົດໄຟຟ້າຫຼາຍຂຶ້ນ. ບາດນີ້ນີ້ ບວກກັບນະໂຍບາຍຂອງລັດຖະບານເຈົ້າ ທ່ານຜູ້ຊົມ, ນະໂຍບາຍຂອງລັດຖະບານເພິ່ນນະໂຍບາຍໃຫ້ຜູ້ຄົນນີ້ຫັນມາຊົມໃຊ້ຍວດຍານພາຫະນະລົດໄຟຟ້ານີ້ເພີ່ມຂຶ້ນ ເພື່ອວ່າຫຼຸດຜ່ອນການນຳເຂົ້ານ້ຳມັນເຊື້ອໄຟ. ບ້ານເຮົາມີໄຟຟ້າ ຜະລິດໄຟຟ້າໄດ້ ເອົາຄວາມໝາຍຊິຊະ ຜະລິດນ້ຳມັນບໍ່ໄດ້. ສະນັ້ນກໍເລີຍແບບວ່າລົນນະລົງໃຫ້ຜູ້ຄົນນັ້ນຫັນມາໃຊ້ຍວດຍານພາຫະນະທີ່ເປັນລະບົບໄຟຟ້າຂັບເຄື່ອນແບບຈັ່ງຊີ້ເນາະ. ນີ້ກໍຫຼາຍຄົນກໍຮູ້ສຶກຕື່ນຕົວໄດ໋. ຄືວ່າຜ່ານມາລົດຂາຍດີແທ້ ຂາຍດີວ່າ ນີ້ກໍແມ່ນນີ້ ລົດໄຟຟ້ານີ້ເນາະ ລາຄານີ້ບໍ່ໄດ້ຖືກເຈົ້າ ທ່ານຜູ້ຊົມ. ຈັ່ງຊີ້ເນາະ ມີຜູ້ຄົນນີ້ມາໃຫ້ຄວາມສຳຄັນໄດ໋ ມາຖາມແອດມິນວ່າ ໂອ້ ກໍຢາກເຮັດຢູ່ ໃຜຊິບໍ່ຢາກໄດ້ລົດໄຟຟ້າ ມັນເປັນແບບນີ້ແຫຼະ. ແຕ່ບັນຫາກໍຄືຢາກໃຫ້ມີການຄວບຄຸມເລື່ອງລາຄານີ້ນະເຈົ້າ. ຈາກແຕ່ກ່ອນນີ້ ສົມມຸດວ່າເພິ່ນເອີ້ນເປັນເງິນໂດລາດອກເນາະ ຢູ່ບ້ານເຮົາ ຈາກແຕ່ກ່ອນນັ້ນ ຄັນທຳແບບໜຶ່ງນີ້ 19,000 ໂດລາ ຄັນ 19,000 ໂດລາ ມັນຂຶ້ນຮອດ 25,000 ໂດລາເຈົ້າ ທ່ານຜູ້ຊົມ. ນັ້ນໝາຍຄວາມວ່າມາຂຶ້ນຊ່ວງທີ່ລົດໄຟຟ້ານີ້ມັນຂາດວ່າຊັ້ນຊະ ທີ່ຜູ້ຄົນໄປຈອງ. ເປັນຫຍັງແອດມິນກໍຮູ້ ເພາະວ່າແອດມິນເອງກໍເຄີຍໄປຖາມເຈົ້າ ທ່ານຜູ້ຊົມ. ໄປຖາມນີ້ແມ່ນໄປຖາມບ່ອນໂຊຣູມລົດເດ້ ບ່ອນຂາຍລົດ ໄປເອົາຂໍ້ມູນ. ເວົ້າຄວາມຈິງຊະ ເຮົາກໍມີແຜນຢາກໄດ້ຄັນໜຶ່ງ ເງິນແທ້ກໍບໍ່ມີດອກ ແຕ່ວ່າກໍຊິຂອດຂ້ຽວຫຍັງໃສ່ຫັ້ນນະເຈົ້າ ທ່ານຜູ້ຊົມ. ສະນັ້ນເລີຍຮູ້ວ່າ ໂອ້ ມັນເປັນແບບນີ້ເນາະ ໝາຍຄວາມວ່າການຄຸມລາຄາລົດນີ້ຍັງບໍ່ທັນປານໃດ ຈັ່ງຊີ້ນີ້ສາ. ອັນນີ້ເວົ້າຄວາມຈິງເນາະເຈົ້າ. ເອົາ ບັດນີ້ແອດເອງກໍໃຫ້ທ່ານຜູ້ຊົມໄດ້ເບິ່ງຫຼາຍຈຸດຫຼາຍທີ່ເນາະ ເຮົາກ່ຽວກັບເລື່ອງລົດໄຟຟ້າກໍຈະປະມານນັ້ນ. ຕອນນີ້ເຮົາກໍມາຢູ່ທີ່ສີໄຄ ເປັນຊັອດ ເປັນຊັອດໄປເດີເຈົ້າ ທ່ານຜູ້ຊົມ. ຢູ່ແຖວສີໄຄນີ້ເພິ່ນກໍເຮັດເປັນປ້າຍບອກທາງໄດ້ຢ່າງຊັດເຈນ. ແລ້ວຈຸດຂອບເຂດນີ້ນະເຈົ້າ ທ່ານຜູ້ຊົມ ກໍຖືວ່າເປັນສັນຍານດີສຳລັບຖະໜົນ 13 ເໜືອ. ເຫັນແບບນີ້ແລ້ວກະຮັບຮູ້ໄດ້ຢ່າງຊັດເຈນເນາະເຈົ້າ. ມານີ້ເສັ້ນທາງໜຶ່ງກໍຄືເສັ້ນທາງຈາກດົງນາທອງໄປຫາທາງໜອງພະຍາ. ມາຕອນນີ້ກໍເຫັນວ່າ ໂອ້ ມັນມີຕຶກຮ້າງບ້ານຊ່ອງເກີດຂຶ້ນ. ສ່ວນວ່ານີ້ກໍຄືຢູ່ທີ່ແຖວໂຮງຮຽນສາທິດດົງໂດກເດີເຈົ້າ. ກໍເຫັນວ່າໂຄງການກໍ່ສ້າງຕຶກອາຄານເກີດຂຶ້ນ ມີຕຶກໃຫຍ່ຕຶກສູງອີກຢູ່ຈຸດແຫ່ງນີ້. ແຕ່ຄາວສະໄໝແອດເອງຮຽນ ໂອ້ຍ ບໍ່ທັນມີຫຍັງດອກຢູ່ແຖວເຂດນີ້ ມີແຕ່ໂຮງຮຽນສາທິດນີ້ລະເຈົ້າ ທີ່ເປັນໂຮງຮຽນຄ່ອນຂ້າງແບບວ່າມີທັງຕົວໃໝ່ ແລະ ຕົວເກົ່າຫຍັງແດ່. ແຕ່ຕອນນີ້ນີ້ສິ່ງປຸກສ້າງນີ້ຖືວ່າ ໂອ້ ຫຼາຍອີ່ຫຼີ ຍອມຮັບ. ໂຮງຮຽນນີ້ກໍເກີດຂຶ້ນຫຼາຍແຫ່ງເນາະເຈົ້າ ເກີດຂຶ້ນໃໝ່. ເບິ່ງຕຶກອາຄານນີ້ເຈົ້າ ໜ້າຈະແມ່ນໂຮງແຮມເນາະ ເພາະວ່າຂໍ້ມູນຍັງບໍ່ທັນຊັດເຈນ ແອດມິນຍັງບໍ່ທັນຮູ້ຂໍ້ມູນຊັດເຈນ. ຕາມເບິ່ງຮູບແບບນີ້ກໍຈະເປັນໂຮງແຮມກັບຄອນໂດຫຍັງນີ້ລະ ປະມານນີ້. ຖືວ່າເປັນ ໂຮງແຮມທີ່ວ່າມີຂະໜາດທີ່ກວ້າງໃຫຍ່ເຈົ້າ. ມາຈຸດຂອບເຂດນີ້ກໍຄືເສັ້ນທາງທີ່ເຮົາຈະມຸ່ງໜ້າອອກໄປທາງຖະໜົນ 450 ປີ ເພາະວ່ານີ້ກໍຄືຖະໜົນດົງໂດກຫັ້ນນະເຈົ້າ. ບ່ອນ BRT ເນາະ ເປັນທາງຄອນກຣີດ ເຊື່ອມຕໍ່ລະຫວ່າງສີ່ແຍກໄຟແດງດົງໂດກ. ຄັນກັບເບື້ອງຫຼັງຄືນ ເຮົາກໍຈະອອກໄປທາງຈຸດສີ່ແຍກໄຟແດງສີເກີດພຸ້ນນະ ບ່ອນທີ່ຈະຂຶ້ນທາງດ່ວນຫຍັງຕ່າງໆ. ເປັນຖະໜົນແລວທາງກວ້າງ ໂອ້ ຂັບລົດຄືວ່າຕັດໜ້າຈັ່ງຊີ້ເນາະເຈົ້າ. ເອົາ ລະມັດລະວັງແດ່ເດີ ຂັບລົດຄັນລ່າງກໍດີ ເບິ່ງໜ້າເບິ່ງຫຼັງແດ່ເດີເຈົ້າ. ຖືວ່າເປັນແລວເສດຖະກິດ ເພາະວ່າເຮົາສາມາດຂັບ ຖ້າຊື້ໄປເລີຍເນາະ ເບິດຜ່ານສີ່ແຍກ ກັບໄປຮອດຖະໜົນ 450 ປີ ສາມາດອອກພຸ້ນລະ ທ່າເຮືອ. ທ່າເຮືອແມ່ນຫຍັງ? ຈຸດຂອບເຂດນັ້ນກໍແມ່ນຂົວມິດຕະພາບລາວໄທ. ຂົນສົ່ງສິນຄ້າບໍ ກໍຕ້ອງໄດ້ຜ່ານທາງນີ້ໝົດເຈົ້າ. ສ່ວນນີ້ອີກກໍແມ່ນຈຸດໜຶ່ງເນາະເຈົ້າທ່ານຜູ້ຊົມ ທີ່ວ່າມາໃຫ້ເບິ່ງ. ບ່ອນນີ້ກໍຄືເປັນຖະໜົນຈາກດົງປ່າລານ ກ້ຽວເຂົ້າມາທີ່ຈະຂຶ້ນມາຖະໜົນຄູວຽງຄືເກົ່າ. ມາເບິ່ງພາບບັນຍາກາດໃນການທີ່ເພິ່ນກໍ່ສ້າງ ທີ່ເຫັນຢູ່ຕຶກເມື່ອກີ້ໂຕແລ້ວນັ້ນ ແມ່ນເປັນທາງຫ້ອງການຂອງເພິ່ນ ແລ້ວກະເປັນບ່ອນພັກຂອງອັນນ່າ ພະນັກງານຫຍັງຕ່າງໆເນາະເຈົ້າ ເປັນບໍລິສັດເພິ່ນວ່າຊັ້ນຊະ. ສ່ວນວ່ານີ້ແມ່ນໂຄງການຕຶກສູງລາວເຊັນເຕີຢູ່ທາງຂ້າງ ເປັນໂຄງການຕຶກສູງທີ່ມີຄວາມສູງເຖິງ 48 ຊັ້ນ ລວມທັງຊັ້ນໃຕ້ດິນພ້ອມສອງຊັ້ນຫຍັງປະມານນັ້ນ. ກະຖືວ່າເພິ່ນກະສ້າງມາຕາມແນວທາງທີ່ ເພາະວ່າມັນເປັນເນື້ອທີ່ທາງກວ້າງບໍ່ປານໃດ ແຕ່ມັນເລິກເຂົ້າໄປຫັ້ນນະ. ສະນັ້ນເພິ່ນກະຈຶ່ງເຮັດເປັນແນວທາງເລິກເຂົ້າມາ ແລະ ກວ້າງ. ເຈົ້າ ນີ້ກະແມ່ນອີກຈຸດໜຶ່ງ ບ່ອນທີ່ເຮົາເຄີຍພາມາເນາະ ກະເປັນເສັ້ນທາງທີ່ຕັດລະຫວ່າງດົງປ່າລານ ທີ່ຈະອອກໄປຫາທາງຖະໜົນຄູວຽງຄືເກົ່າ. ມາເບິ່ງສິ່ງປຸກສ້າງ ແຕ່ກີ້ນີ້ມັນເປັນໜອງຈັນຊື່ໆເດີ ເຮົາຂີ່ຢູ່ຕອນນີ້ແມ່ນໜອງຈັນ. ສະນັ້ນມາຕອນນີ້ກໍຖືກພັດທະນາໃຫ້ເປັນຖະໜົນຫົນທາງຕັດຜ່ານດົງປ່າລານໄປຫາທາງຄູວຽງ. ສ່ວນວ່າທາງຂ້າງຈັ່ງຊີ້ກໍເປັນຕຶກອາຄານເນາະເຈົ້າ. ຕອນນີ້ເຮົາມຸ່ງໜ້າມາທາງຖະໜົນດົງປ່າລານເຈົ້າທ່ານຜູ້ຊົມ. ນີ້ ໄວ້. ສ່ວນນີ້ຢູ່ເບື້ອງທາງຫຼັງເດີເຈົ້າ ເບື້ອງທາງຫຼັງຂອງທາງໜອງຈັນ ເຮົາກໍຈະເຫັນວ່າຈະມີຕຶກອາຄານທີ່ເກີດຂຶ້ນ ເບິ່ງແລ້ວກໍເປັນເມືອງທີ່ຂ້ອນຂ້າງແບບທັນສະໄໝອີ່ຫຼີເຈົ້າ. ນີ້ລະ ເຫັນແລ້ວກໍຖືວ່າ ເຖິງແມ່ນວ່າຕ່າງປະເທດມາລົງທຶນ ຫຼາຍຄົນກໍຄິດແຕ່ວ່າມີແຕ່ຂອງຕ່າງປະເທດ ຂອງຈີນຢ່າງດຽວ ມັນບໍ່ແມ່ນເດີເຈົ້າ. ເຂົາເຈົ້າມີການຫຸ້ນສ່ວນກັບລາວນຳເດີ ອັນນີ້ນະ. ສ່ວນນີ້ແມ່ນຖະໜົນທີ່ມີຄວາມຈົບງາມ ຢູ່ທີ່ຖະໜົນທີ່ຕັດມາໃສ່ປະຕູໄຊ ເພິ່ນປູກຕົ້ນດອກຄູນເນາະ ຕອນນີ້ກຳລັງບານຕ້ອນຮັບປີໃໝ່ລາວ. ເອົາ ທ່ານຜູ້ຊົມຄິດເຫັນແນວໃດກ່ຽວກັບເລື່ອງປູກດອກຄູນນີ້ ງາມແມ່ນບໍ່? ງາມເນາະ. ຄັນມີດອກຈຳປາມາຊອມແຊມໃສ່ນຳ ກໍແຮ່ງຊິງາມ ເປັນດອກໄມ້ປະຈຳຊາດຂອງລາວເຮົາ. ປະຕູໄຊ ຕອນນີ້ກໍຖືວ່າຜູ້ຄົນກໍມັກມາທ່ຽວ. ສ່ວນນີ້ກໍແມ່ນເປັນເມກາຂອງກອກໆເຈົ້າທ່ານຜູ້ຊົມ ເປັນຂອງທາງປະເທດເກົາຫຼີ. ເຂົາເຈົ້າມາລົງທຶນຫຼາຍເດ້ເກົາຫຼີນີ້. ນອກຈາກອະສັງຫາລິມະຊັບແລ້ວນີ້ ກໍຍັງມີການມາລົງທຶນທາງດ້ານຊຸບເປີມາເກັດ, ມິນິມາດ, ຂາຍລົດ ຈັ່ງຊີ້. ໂອ້ ຫຼາຍເດີເຈົ້າ. ນັກລົງທຶນຈາກເກົາຫຼີໃຕ້ນີ້ ຕອນນີ້ມາຢູ່ລາວນີ້ຫຼາຍ ເພາະເພິ່ນເຫັນໄດ້ເຖິງທ່າແຮງ ໂດຍສະເພາະແມ່ນດຽວນີ້ກະເລື່ອງການຄົມມະນາຄົມມັນກະສະດວກສະບາຍຫຼາຍຂຶ້ນກວ່າເກົ່າ ນັບແຕ່ມີລົດໄຟຄວາມໄວສູງມານີ້ເນາະເຈົ້າ. ກະຖືວ່າຫຼາຍຢ່າງພົ້ນເດັ່ນ ເພາະວ່າລໍຖ້າຮັບຢູ່ແລ້ວເນາະ. ຈັກໜ່ອຍກໍມີອີກເສັ້ນທາງລົດໄຟຈາກນະຄອນວຽງຈັນໄປຫາຊາຍແດນລາວຫວຽດນາມ. ຂອບໃຈທີ່ຕິດຕາມຮັບຊົມ. ຢ່າລືມກົດ Subscribe. ສະບາຍດີ.